ປີນີ້ອາກາດທາງຫຼວງພະບາງແຫ້ງແລ້ງຫຼາຍປີນີ້ເນາະ. ສະພາບທົ່ງໄຮ່ທົ່ງນາແຫ້ງແລ້ງຫຼາຍ. ພື້ນທີ່ທົ່ງນາແຕກແຫງໝົດ, ນ້ຳໃກ້ຈະບໍ່ເຫຼືອແລ້ວ. ອັນນີ້ມັນເຂດທົ່ງນາແຖວນາຄາ ບ້ານສິງເນາະ, ນະຄອນຫຼວງພະບາງ ແຂວງຫຼວງພະບາງ. ທິວທັດທຳມະຊາດງາມຫຼາຍ. ມື້ນີ້ມາກິນເຂົ້າແຄມໄຮ່ແຄມນາເດີ ມື້ນີ້ເດີ. ອາຫານແຊບຫຼາຍ, ອາຫານພື້ນບ້ານ ກິນກັບທຳມະຊາດ. ອັນນີ້ແມ່ນສວນສາລີ. ອາກາດຮ້ອນຫຼາຍກໍເລີຍບໍ່ງາມເນາະ, ບວກກັບພື້ນທີ່ດິນບໍ່ມີຝຸ່ນແດ່, ອາກາດກໍຮ້ອນ. ຕົ້ນສາລີຂຶ້ນແຕ່ໜ້ອຍດຽວເນາະ, ຢ້ານຊິບໍ່ໄດ້ກິນຢູ່ຕາມເບິ່ງ. ກຳລັງມາປັກຫຼັກປັກໝາຍຢູ່ທີ່ນີ້, ກຳລັງຈະຄົວກິນເນາະ, ກິນເຂົ້າສວຍ. ມີທັງແກງ ມີທັງອໍລາມ ແລ້ວກະເຮັດພັນປາກິນ. ອັນນີ້ແມ່ນທົ່ງນາ ນາຄາເນາະ, ຫຼາຍມຸມຫຼາຍ. ມາທົ່ງນາດັ່ງກ່າວແມ່ນໃກ້ໆຈະຮອດ, ຖ້າອອກຫຼວງພະບາງໄປກໍຖືວ່າເປັນເຄິ່ງທາງເນາະ, ຈະຮອດຕັດກວາງສີ.